ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍເນາະພີ່ນ້ອງເນາະ. ນີ້ຄລິບກະມາເປີດຄລິບຢູ່ສວນນາຍຈ້າງຄົນໄທເນາະພີ່ນ້ອງເນາະ. ບັນຍາກາດຕອນ 5 ໂມງແລງໆເນາະ ຕອນ 5 ໂມງແລງ ຫຼືວ່າ 5 ໂມງເຢັນນະທຸກຄົນນະ. ຄລິບນີ້ຈະມາຕອບຄຳຖາມນະພີ່ນ້ອງ ກະຄືມີຫຼາຍໆຄົນຖາມວ່າ ທຳໄມຄົນລາວໄມ່ທຳ MOU ຫຼືວ່າບໍ່ເຮັດໃບອະນຸຍາດທຳງານ ແຕ່ວ່າຖືພາສປອດທ່ອງທ່ຽວມາເຮັດງານໃນປະເທດໄທ ເຊິ່ງມັນຜິດກົດໝາຍເນາະພີ່ນ້ອງເນາະ. ດຽວຂ້ອຍຈະມາບອກເລີຍ ເປັນຫຍັງຈຶ່ງວ່າຄົນລາວຈຶ່ງວ່າບໍ່ເຮັດເນາະພີ່ນ້ອງເນາະ. ໜຶ່ງເລີຍເນາະພີ່ນ້ອງເນາະ ຄ່າເຮັດ MOU ມັນຈຳເປັນຕ້ອງໃຊ້ເງິນພໍສົມຄວນເນາະພີ່ນ້ອງ ຫຼັກໝື່ນນະ ບາງຄົນຈ້າງນາຍໜ້າຫັ້ນນະ. ແຕ່ປັດຈຸບັນນີ້ກະຖາມວ່າແພງບໍ່ ຫຼັກໝື່ນມັນກະບໍ່ໄດ້ແພງເນາະ ຫຼັກໝື່ນຂຶ້ນໄປນັ້ນແຫຼະເນາະ 9000 ກວ່າເນາະ ປະມານນີ້ນະ ເຮັດກັບບໍລິສັດດັງໆຫັ້ນນະພີ່ນ້ອງ. ແລ້ວບັດນີ້ເປັນຫຍັງຄົນລາວຈຶ່ງວ່າຍັງບໍ່ຢາກເຮັດເນາະ ບາງຄົນເນາະ ເຈີນາຍຈ້າງທີ່ແບບວ່າຍັງບໍ່ໂອເຄ ຍັງບໍ່ລົງຕົວ ຍັງປະມານນີ້ນະພີ່ນ້ອງນະ. ບາງຄົນນີ້ເນາະ ຄືເບິ່ງຄອມເມັນນະພີ່ນ້ອງ ບາງຄົນເຮັດງານຍັງບໍ່ພໍນະພີ່ນ້ອງ ຕ້ອງຮັບອາລົມນາຍຈ້າງນຳ ເພາະວ່າບາງຄົນອາລົມນາຍຈ້າງກໍບໍ່ຄືກັນເດ້ພີ່ນ້ອງນະ. ອັນນີ້ຕ້ອງເວົ້າຕົງໆນະພີ່ນ້ອງເນາະ ຖ້າຜິດພາດກໍຂໍອະໄພນະພີ່ນ້ອງ. ບາງຄົນ ນ້ອງສາວກໍເຈີເນາະພີ່ນ້ອງ ບາງຄົນ ຄົນອາຍຸຫຼາຍ ບາງຄົນນະພີ່ນ້ອງ ນາຍຈ້າງອາຍຸຫຼາຍ ບາງຄົນເຂົາກໍເວົ້າແບບວ່າ ເວົ້າໄປເລື້ອຍໆ ເວົ້າແບບວ່າ ຖ້າຜູ້ໃດທີ່ລ້ຽງຄົນແກ່ກໍຈະເຂົ້າໃຈເນາະພີ່ນ້ອງ ແຕ່ກໍບາງຄົນກໍທົນບໍ່ໄດ້ຍ້ອນແບບນີ້ເນາະພີ່ນ້ອງເນາະ. ແຕ່ບາງຄົນກໍບໍ່ຢາກຈະເຮັດ ເພາະວ່າເປັນຫຍັງນະພີ່ນ້ອງ ເພາະວ່າມັນກໍບໍ່ຮູ້ນະ ກໍຄືມັນຫຍຸ້ງຍາກເດ້ ທຳ MOU ເນາະພີ່ນ້ອງເນາະ ເພື່ອຊິເຊັນໃບລາອອກ ຖ້ານາຍຈ້າງບໍ່ເຊັນໃຫ້ກໍບໍ່ໄດ້ ຍາກນູ້ນນີ້ນັ້ນອີກເນາະ. ຄົນລາວຫຼາຍໆຄົນກໍເລີຍເລືອກເນາະ ຂ້ອຍນີ້ຖືວ່າຂ້ອຍນີ້ມີໃບອະນຸຍາດເຮັດງານແລ້ວເນາະພີ່ນ້ອງເນາະ ກໍຄືປີຕໍ່ປີເນາະ ແຕ່ຫຼາຍໆຄົນກໍຍັງບໍ່ມີເນາະ ບໍ່ມີກໍຄືແບບວ່າທີ່ແບບເຂົາໄປຕໍ່ທ່ອງທ່ຽວຫຼາຍໆຫັ້ນນະພີ່ນ້ອງເນາະ. ກໍໄປເບິ່ງ ບາງຄົນກໍມີ ບາງຄົນກໍມີເນາະພີ່ນ້ອງເນາະ ບາງຄົນກໍບໍ່ມີແບບນີ້ຫັ້ນແຫຼະເນາະ ມັນກໍມີທົ່ວໄປເນາະ ມີ ແຕ່ກໍທົບເຄິ່ງເນາະ ຄົນລາວເຮົາທີ່ຢູ່ໃນປະເທດໄທ ຫຼືວ່າແຮງງານລາວເຮົາທີ່ຢູ່ໃນປະເທດໄທນີ້ກໍໜ້າຈະຫຼາຍແສນຄົນເນາະ 3-4 ແສນພຸ້ນບໍ່ ຖ້າຈຳບໍ່ຜິດນະພີ່ນ້ອງ ໜ້າຈະ 3-4 ແສນຄົນພຸ້ນເນາະ. ຄືບາງຄົນກໍອາດຈະຖືກກົດໝາຍແດ່ ບາງຄົນກໍອາດຈະບໍ່ຖືກກົດໝາຍນະພີ່ນ້ອງເນາະ. ບາງຄົນກໍໄປຕໍ່ ໄປຕໍ່ກໍມີຄວາມສ່ຽງອີກເນາະ ຢ່າງເຊັ່ນລົດເກີດອຸບັດຕິເຫດແດ່ ແລ້ວກໍອີ່ຫຍັງ ສ່ຽງຕໍ່ອຸບັດຕິເຫດຫັ້ນແຫຼະສ່ວນຫຼາຍເນາະພີ່ນ້ອງເນາະ ສ່ຽງຕໍ່ອຸບັດຕິເຫດ ທີ່ເຫັນ ລ່າສຸດກໍເຫັນແລ້ວວ່າ ບອກວ່າລົດຕູ້ພາແຮງງານລາວໄປຕໍ່ພາສປອດເນາະ ຫຼືວ່າ ແຕ່ຊ່ວງຫຼັງໆນີ້ກໍເຫັນຂ່າວບອກວ່າ ຖ້າຜູ້ໃດທີ່ໄປຕໍ່ພາສປອດບ່ອຍໆເນາະພີ່ນ້ອງເນາະ ໄປຕໍ່ພາສປອດບ່ອຍໆນີ້ລະວັງເນາະ ເພາະວ່າຕຳຫຼວດເພິ່ນສົງໄສເນາະ ເພິ່ນອາດຈະບໍ່ໃຫ້ເຂົ້າໄທອີກຕໍ່ໄປເນາະພີ່ນ້ອງເນາະ ອາດຈະບໍ່ໃຫ້ເຂົ້າໄທ ເນື່ອງຈາກວ່າຄົນລາວເຮົານີ້ຖືພາສປອດເນາະ ທ່ອງທ່ຽວ ແຕ່ວ່າໄປເຮັດງານໃນປະເທດໄທ ເຊິ່ງຖ້າຄົນທີ່ໄປທ່ຽວເນາະ ເຂົາຈະບໍ່ ອີ່ຫຍັງເຂົາເອີ້ນວ່າ ຈະບໍ່ສະແຕັມເຂົ້າອອກຫຼາຍເທື່ອ ອີ່ຫຍັງປະມານນີ້ຫັ້ນນະພີ່ນ້ອງ. ກໍມີຂ່າວປະມານນີ້ເນາະພີ່ນ້ອງເນາະ ກໍຕ້ອງລະວັງເນາະ. ກໍຄືຄົນລາວເຮົາກໍບາງຄົນ ໄປເບິ່ງຄອມເມັນຫັ້ນນະ ຄົນລາວບາງຄົນຫັ້ນນະ ເຂົາກໍບອກວ່າ ເຮັດ MOU ມັນແພງ ບາງຄົນປັດຈຸບັນນີ້ມີຂ່າວແບບວ່າ ເຮັດ MOU ລາຄາຖືກ ແຕ່ບາງຄົນກໍຍັງເຮັດແພງຄືເກົ່າເນາະພີ່ນ້ອງ ກໍບໍ່ເຂົ້າໃຈຄືກັນ ທັງໆທີ່ວ່າມັນກໍມີແບບວ່າບໍລິສັດທີ່ເຮັດຖືກເນາະ ຫຼືວ່າບາງບໍລິສັດເຂົາເຮັດແພງເນາະ ກໍເຈີຄືກັນນະ ບາງຄົນກໍເຮັດຍັງວ່າ 14,000 15,000 ຢູ່ນະ ທັງໆທີ່ວ່າມັນ 10,000 ເນາະ ປັດຈຸບັນນີ້ນະ ປັດຈຸບັນນີ້ ຖ້າເມື່ອກ່ອນນະ ໂອ້ ແພງອີ່ຫຼີ ເມື່ອກ່ອນນີ້ 20,000 ກວ່າ ແລ້ວບັດນີ້ເງິນເດືອນໝື່ນປາຍເນາະ ບາງຄົນກໍບໍ່ຢາກເປັນໜີ້ເນາະພີ່ນ້ອງ ເປັນຫຍັງຈຶ່ງບໍ່ຢາກເປັນໜີ້ເນາະ ຖ້າເຮັດໃບອະນຸຍາດເຮັດງານນີ້ ນາຍຈ້າງຈະເອົາອອກໃຫ້ກ່ອນເນາະ ເອົາອອກໃຫ້ກ່ອນ ແລ້ວກໍຄ່ອຍມາຫັກກັບເຮົາອີກເທື່ອໜຶ່ງເນາະພີ່ນ້ອງເນາະ. ຄົນລາວກໍເລີຍບໍ່ຢາກເຮັດພາສປອດ ບໍ່ຢາກເຮັດບັດ MOU ເຮັດງານຫຍັງເນາະ ປະມານນີ້ເນາະ. ກໍຄືເຊິ່ງມັນກໍຜິດກົດໝາຍຫັ້ນແຫຼະ ແຕ່ກໍບໍ່ຮູ້ນະ ອັນນີ້ບາງຄົນກໍເລືອກແບບນັ້ນນະພີ່ນ້ອງ ເຮົາກໍບໍ່ມີສິດທີ່ຈະໄປຕັດສິນເຂົາວ່າ ບໍ່ຕ້ອງເຮັດແບບນັ້ນເນາະ ເຮົາກໍ ຂະໜາດຕຳຫຼວດບອກເຂົາຍັງບໍ່ຢາກຟັງນະພີ່ນ້ອງ. ເຮົາກໍໄດ້ແຕ່ເຮັດຄລິບນີ້ແຫຼະເນາະພີ່ນ້ອງເນາະ ເຮັດຄລິບມາເວົ້າ ແລ້ວກໍໄປເບິ່ງຄຳຖາມມາແລ້ວເນາະພີ່ນ້ອງເນາະ. ບາງຄົນກໍເຈີນາຍຈ້າງບໍ່ຄ່ອຍໂອເຄ ໄປປະມານນີ້ເນາະພີ່ນ້ອງ ບາງຄົນກໍ ເຊິ່ງຄົນໄທຫຼາຍໆຄົນເຂົາກໍໃຈດີເນາະພີ່ນ້ອງເນາະ ບໍ່ໄດ້ເໝົາລວມເນາະພີ່ນ້ອງ. ນາຍຈ້າງບາງຄົນກໍອາດຈະຍັງບໍ່ໃຈດີປານໃດເນາະພີ່ນ້ອງເນາະ. ອັນນີ້ກໍປະມານນີ້ນະ ເທົ່າທີ່ເຈີມາເນາະພີ່ນ້ອງ ເທົ່າທີ່ເຈີມາກໍ ແຕ່ສຳລັບຂ້ອຍຢູ່ສອງທີ່ ນາຍຈ້າງກໍດີກັບຂ້ອຍໝົດນະພີ່ນ້ອງ ດີ ເຖິງບາງຄັ້ງອາດຈະຈົ່ມຈຸກໆຈິກໆ ຕອນຂ້ອຍມາໃໝ່ໆ ຂ້ອຍກໍບອກຕົງໆເລີຍວ່າຂ້ອຍ ຍັງບໍ່ຮູ້ເລື່ອງກ່ຽວກັບປະເທດໄທປານໃດເນາະພີ່ນ້ອງເນາະ ຍັງບໍ່ຮູ້ແບບວ່າ ຕອນນັ້ນອາຍຸກໍຍັງນ້ອຍເນາະພີ່ນ້ອງເນາະ ຊິເອົາຫຍັງຫຼາຍເນາະ ກໍຄືເວົ້ານິດໆໜ້ອຍໆ ກໍເຮົາກໍຄິດວ່າເຂົາຮ້າຍເນາະ ແຕ່ຈິງໆແລ້ວເຂົາກໍບອກເຮົາແຫຼະເນາະພີ່ນ້ອງເນາະ ເຂົາກໍບອກເຮົາແຫຼະວ່າ ເຮັດແບບນັ້ນເຮັດແບບນີ້ມັນບໍ່ຖືກເນາະ ແຕ່ວ່າຕອນນັ້ນດ້ວຍຄວາມທີ່ຍັງເປັນເດັກນ້ອຍເນາະພີ່ນ້ອງ ກໍເລີຍແບບວ່າບໍ່ຢາກອັນນັ້ນຊະ ບໍ່ຢາກຟັງເນາະ ກໍເລີຍລາອອກ. ເຊິ່ງຢູ່ຫັ້ນດີແຮງເດ້ພີ່ນ້ອງ ຢູ່ບ່ອນເກົ່າເຂົາຢູ່ ເຮັດງານແຕ່ 8 ໂມງເຊົ້າ ຮອດ 2 ທຸ່ມ ຮອດ 2 ທຸ່ມເລີຍພີ່ນ້ອງເນາະ 5 ໂມງແລງກໍຊິພັກກິນເຂົ້າຊົ່ວໂມງໜຶ່ງ ແລ້ວກໍ 6 ໂມງແລງກໍເຂົ້າເຮັດງານ ເຮັດງານແລ້ວກໍທຸ່ມໜຶ່ງ 2 ທຸ່ມກໍເລີກເນາະ ເຂົ້າ 6 ໂມງແມ່ນແຫຼະ 6 ໂມງ ທຸ່ມໜຶ່ງ 2 ທຸ່ມເລີກ ປະມານນີ້ນະ ຢູ່ເພັດກະເສມເນາະພີ່ນ້ອງເນາະ ຢູ່ເພັດກະເສມຊອຍ 48 ແຖວໆວັງແວກເນາະພີ່ນ້ອງເນາະ ປະມານນີ້. ເທົ່າທີ່ເຈີມາກໍມາຢູ່ນີ້ກໍຢູ່ປະເທດໄທຫຼາຍປີຢູ່ນະ ໜ້າຈະ 7-8 ປີ 9 ປີ ປະມານເປັນ 10 ພຸ້ນເລີຍເນາະ ແຕ່ກໍບໍ່ໄດ້ຈຳປານ ບໍ່ໄດ້ຈື່ໄດ້ເປະໆບໍ່ໄດ້ເນາະພີ່ນ້ອງເນາະ ແຕ່ຮູ້ສຶກວ່າມາຕອນນັ້ນໜ້າຈະປີ 57 ຫຼື 58 ນີ້ແຫຼະເນາະພີ່ນ້ອງ ປະມານນີ້. ປັດຈຸບັນນີ້ກໍບໍ່ຮູ້ວ່າຈັກປີແລ້ວ ມາເຮັດງານ ຍ້າຍງານແຄ່ສອງທີ່ເອງເນາະພີ່ນ້ອງເນາະ ສອງທີ່ ມາຢູ່ລ່າສຸດນີ້ກໍສະໝຸດສາຄອນເນາະພີ່ນ້ອງ ໃນນີ້ເນາະ ບັນຍາກາດຢູ່ສະໝຸດສາຄອນກໍປະມານນີ້ແຫຼະເນາະ ເຮັດງານຢູ່ສອງທີ່ເນາະພີ່ນ້ອງ ບໍ່ໄດ້ເຮັດຫຼາຍທີ່ຄືຄົນອື່ນ ຄົນອື່ນອາດຈະຍ້າຍງານບ່ອຍ ກໍມີປະສົບການຫຼາຍເນາະພີ່ນ້ອງເນາະ ກ່ຽວກັບມາເຮັດງານໃນປະເທດໄທ ສ່ວນຂ້ອຍກໍມີໜ້ອຍ ແຕ່ກໍເຄີຍຟັງຈາກໝູ່ພວກທີ່ເລົ່າມາເນາະ ກໍຄືຢູ່ທາງບ້ານຂ້ອຍນີ້ເນາະ ໝູ່ບ້ານຂ້ອຍນີ້ນະ ຄົນທີ່ມາເຮັດງານໃນປະເທດໄທຫຼາຍເດ້ພີ່ນ້ອງ ຫຼາຍໄດ້ເປັນຮ້ອຍພຸ້ນແຫຼະເນາະ ເປັນຮ້ອຍ ເຜີໆອາດຈະກວ່າອີກ 400-500 ຄົນພຸ້ນແຫຼະເນາະ ບາງບ້ານບາງຫຼັງຄາ ເຊິ່ງໝູ່ບ້ານຂ້ອຍມັນເປັນໝູ່ບ້ານປະມານ 100 ກວ່າຫຼັງຄາເຮືອນເນາະ 100 ກວ່າຫຼັງຄາເຮືອນ ແລ້ວພາໄປກຸງເທບເນາະ ລູກຫຼານແຕ່ລະຄົນຫັ້ນນະ ແຕ່ລະຫຼັງເຮືອນຫັ້ນນະພີ່ນ້ອງ ເຂົາຈະມາເຮັດງານໃນປະເທດໄທໝົດເນາະພີ່ນ້ອງເນາະ ເຊິ່ງມັນມີມາຫຼາຍເນາະພີ່ນ້ອງ ປະມານນີ້ນະພີ່ນ້ອງເນາະ ປະມານນີ້ນະພີ່ນ້ອງເນາະ ບໍ່ຮູ້ຊິເວົ້າຫຍັງຕໍ່ແລ້ວ. ຄົນລາວທີ່ມາເຮັດງານໃນປະເທດໄທກໍຫຼາຍເນາະ ໝູ່ບ້ານຂ້ອຍກໍຄືຢູ່ ຂ້ອຍນີ້ຢູ່ແຂວງສະຫວັນນະເຂດເນາະພີ່ນ້ອງ ເຊິ່ງແຂວງສະຫວັນນະເຂດຕິດອັນດັບໜຶ່ງຂອງປະເທດລາວທີ່ມາເຮັດງານໃນປະເທດໄທຫຼາຍທີ່ສຸດເນາະພີ່ນ້ອງເນາະ ແຂວງສະຫວັນນະເຂດ ເຊິ່ງມັນມີ ໜຶ່ງ ມີປະຊາກອນຫຼາຍເນາະພີ່ນ້ອງ ໜຶ່ງ ມີປະຊາກອນຫຼາຍ ສອງ ກໍອາດຈະເພາະມີປະຊາກອນຫຼາຍ ມັນກໍເຮັດໃຫ້ອັນນັ້ນເນາະພີ່ນ້ອງ ເຮັດໃຫ້ຄົນທຸກຄົນຍາກ ເວົ້າຊີ້ຊະເນາະ ຄົນທຸກຄົນຍາກນີ້ຫຼາຍ ກໍເລີຍມາເຮັດງານໃນປະເທດໄທເປັນອັນດັບຕົ້ນໆຂອງປະເທດລາວເນາະ ປະມານນີ້ເນາະພີ່ນ້ອງເນາະ. ຄລິບມື້ນີ້ກໍຢູ່ທີ່ສວນລູກພີ່ເນາະ ຫຼືວ່າສວນນາຍຈ້າງຄົນໄທເນາະພີ່ນ້ອງເນາະ ບັນຍາກາດ 5 ໂມງ ເຊິ່ງບັນຍາກາດດີແຮງເນາະ ເບິ່ງນີ້ ງຽບສະຫງົບ ຄ້າຍໆຢູ່ບ້ານຂ້ອຍເລີຍເນາະ ຄ້າຍໆຢູ່ບ້ານເລີຍ ແຕ່ວ່າຈະມີເຮືອນຊານບ້ານຊ່ອງໂຮງງານຫຼາຍເນາະພີ່ນ້ອງ. ເຮົາຈະລ້ຽວໄປທາງໃດກໍທາງນັ້ນກໍໂຮງງານແຫຼະ ທາງນັ້ນກໍໂຮງງານ ແລ້ວກໍບ້ານຄົນເນາະພີ່ນ້ອງເນາະ ປະມານນີ້. ເຊິ່ງອັນນີ້ກໍຢູ່ໃນປ່າມະຂາມເທດນີ້ເນາະພີ່ນ້ອງ ປ່າມະຂາມເທດເນາະ ປະມານນີ້ນະພີ່ນ້ອງເນາະ. ຄລິບນີ້ກໍຈະມາຕອບຄຳຖາມເນາະ ເປັນຫຍັງຈຶ່ງວ່າຄົນລາວຈຶ່ງບໍ່ຢາກເຮັດ MOU ເນາະພີ່ນ້ອງເນາະ ຈຶ່ງຖືອີ່ຫຍັງກໍວ່າ ຈຶ່ງຖືພາສະປອດທ່ອງທ່ຽວ ແຕ່ເຮັດງານໃນປະເທດໄທ ເຊິ່ງມັນຜິດກົດໝາຍເນາະພີ່ນ້ອງ ກໍປະມານນີ້ນະພີ່ນ້ອງນະ. ຄລິບນີ້ກໍຊິມາເວົ້າປະມານນີ້ເນາະ ຖ້າມັກກໍຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໄປເນາະພີ່ນ້ອງເນາະ. ກໍຄືຈະຫາເວລາເຮັດຄລິບໃຫ້ໄດ້ເນາະພີ່ນ້ອງເນາະ ບາງຄັ້ງກໍອາດຈະບໍ່ມີເວລາແດ່ ກໍອາດຈະມື້ເວັ້ນມື້ ບາງມື້ກໍອາດຈະລົງສອງຄລິບກໍມີເນາະພີ່ນ້ອງເນາະ ບາງມື້ກໍລົງຄລິບໜຶ່ງ ແຕ່ກໍຊິພະຍາຍາມໃຫ້ລົງໃຫ້ໄດ້ເນາະ ຊ່ວງຫຼັງໆນີ້ຊິພະຍາຍາມລົງໃຫ້ໄດ້. ໂອເຄເນາະພີ່ນ້ອງ ຄລິບນີ້ກໍຈະລາພີ່ນ້ອງຊ່ຳນີ້ເນາະ ກົດໄລ ກົດ Subscribe ເພື່ອເປັນກຳລັງໃຈໃຫ້ຂ້ອຍແດ່ເດີ ພໍ່ແມ່ພີ່ນ້ອງເດີ. ບາຍບາຍພີ່ນ້ອງ.